ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ກໍຢູ່ທີ່ຕູ້ພໍ່ເຖົ້າຄູນເນາະ ກິນເຂົ້າກິນນ້ຳແລ້ວລະ ເຂົ້າໄປຫາພໍ່ເຖົ້າຄູນເພິ່ນ ເພິ່ນເຮັດຫຍັງກັບແມ່ນ້ອງໂຕໂນ່ ເພິ່ນຂວດຖ່ານແລ້ວລຽບຮ້ອຍ. ແມ່ເຖົ້າຄຳ ເອົາ ແມ່ເຖົ້າຄຳມາບໍ່ນະ? ສະບາຍດີແມ່ເຖົ້າ ແມ່ນ້ອງໂຕໂນ່. ໂດຍ ສະບາຍດີ. ແມ່ເຖົ້າໄປຫາໜໍ່ໄມ້ບໍ່? ໄປຫາໜໍ່ໄມ້. ຫາກະມາ ນີ້ໄດ້ພໍແກງ ອອກຫຼາຍຢູ່ແໜງມັນເນາະ. ໜໍ່ໄມ້ໄຜ່ໃໝ່ບໍ່? ໜໍ່ໄມ້ໄຜ່ໃໝ່ນະ. ໂທດເອົາ ໂທດເອົາ. ໂອ້ ຜັກກະໂດນບໍ່? ຜັກຫຍັງ? ຜັກຕິວ ຜັກຕິວ ຜັກຕິວ. ເຫັດລະກະເອົາ. ເຫັດຍັງບໍ່ອອກປານໃດເນາະ ເຫັດເນາະ. ບໍ່ເຫັນບໍ່ ເຫັດປວກແມ່ເຖົ້າ? ບໍ່ເຫັນ ລອກໃຫ້ປວກຫັ້ນນະ ບໍ່ເຫັນ. ມັນຄືຊິເອົາ ທາງໃດອອກ ຝົນກະຕົກເນາະ ຝົນຕົກແລ້ວກະເອົາ ແດດແລ້ວກະເອົາ. ເບິ່ງຄືຢາກອອກເດ້ ບັດທາງອື່ນອອກເລີຍ ເຫັດປວກຂາວ. ທາງຫຼັກ 35 ເຫັດປວກມີແຕ່ໂຕຈຸ່ມໆ ເຫັດປວກຂາວແລ້ວ ເຫັດປວກດອກໃຫຍ່. ເຮົາຢາກໄປຫາເຫັດຂົມ ເຫັດດິບ. ເຫັດຢູ່ທາງໃດມັນມີ? ໃນໂຮງຮຽນ. ບໍ່ ຕະກີ້ໃນປ່າໄຜ່ລ້ອມນີ້ຫຼາຍໆ ຢູ່ເທິງນີ້. ເຫັດເຜິ້ງຫຼາຍເນາະ. ແຕ່ວ່າມີເດ້ມາດຽວນີ້ນະ. ບໍ່ຈະມາ ຫາກະມາ ມາວານນີ້ ຄືນນີ້ ຫາກະຮອດເຮືອນ. ບໍ່ຫັ້ນບໍ່ ລະບໍ່. ແລ້ວຕັດໄມ້ເຮັດຮົ້ວ ໂອ້ຍ ຜັກແມ່ເຖົ້າຊື່ນນະ. ໂອ້ ເຂົາແກ່ດິນນີ້ເບິດມື້ເນາະ. ຈະເຫັນບໍ່ ອັນແກ່ງົວແກ່ຄວາຍກະເບິດຄືນສອດແຈ້. ໄປເບິ່ງເດ້ ທາງເສັ້ນນີ້ບໍ່ເປັນຕາເອົາຂີ່ເດ້. ບໍ່ ໄລ່ບໍ່ຮອດພີ້ໄດ້ ເຮືອນຕາຊູນພີ້ນະ. ຄວາຍເຂົາໃດ ຂີ້ມັນນະ. ເໝັນເດ້ ເອົາໄປ ອັດດັງອັດດັງກະບໍ່ຢູ່. ໂພດເນາະ ລົດທ່ຽວທາງນີ້ຫຼາຍ ເພເບິດລະ. ຫົນທາງໝຸ່ນໝົດ. ໂອ້ຍ ຍັງບໍ່ໄດ້ຮອດປີ ເປັນຫຍັງ ກະຍັງເໝັນບໍ່? ລົດໄດ້ຈອດຢູ່ສຸດທາງ ເຂົາເຈົ້ານາຍເຂົາກະ ຄົນເປັນຄົນ 30 ເທົ່າໃດ? 39 ບໍ່? ໄດ້ບໍ່ແມ່? ລືມແລ້ວນະ. 17 ກັບ 22 ແມ່ນລະຫວາ? ຕົວກ່ອນຫາຈັກສອບ ປະມານນີ້ແຫຼະ ປະມານ 38 39. 39. ມັນລືມແລ້ວນະ. ອອກໄປເບິ່ງກ່ອນ ຄັນມັນເປັນທາງ ກູກະຊິເອົາເບິດໃຫ້ລາວ ຄັນບໍ່ເປັນທາງ ກູກະຊິເອົາຊ່ຳຫຍັງ ເອົາຫັ້ນແຫຼະ. ມັນກະງາມ ກູນີ້ແຫຼະເປັນຄົນຂວັດນຳລາວນະ. ແມ່ເຖົ້າກິນເຂົ້າເຊົ້າກັບຫຍັງຊະ? ກິນແມ່ຫະ. ເຈົ້າກິນເຂົ້າກັບຫຍັງ? ກິນປີ້ງປາເດ້. ກິນແລ້ວ ປີ້ງປາລາຕີ. ກິນໂລດ. ກິນແລ້ວບໍ່? ກິນແລ້ວເດ້. ໂອ້ຍ ເປັນຕາແຊບອີ່ຫຼີ. ໃຊ່ໆ ເອີ ເບິ່ງແໜງມັນນະ. ປາໂຕ ເປັນຕາແຊບຄືແກງກິນແທ້ ແກງ ແກງຫຼາຍ ເຈັບທ້ອງ. ເຈັບກະເພາະ. ເຈັບກະເພາະ ຈະກິນຫຼາຍເຈັບທ້ອງ. ກິນ ຕົ້ມຈ້ຳແຈ່ວຫະ. ຢ່າງຈະໄດ້ໜໍ່ໄມ້ ຂ້ອຍຈະກິນແຕ່ໜໍ່ໄມ້. ໝົກແບບພໍ່ເຖົ້າ ແລ້ວເຈົ້າໝົກໃຫ້ພໍ່ເຖົ້າຫັ້ນນະ. ໂອ້ຍ ໝົກກະກິນບໍ່ເບິດ ໝົກກະຫຼາຍ ຖ້າຂອງໝົກຖ້າແມ່ເຖົ້າຄຳ. ໄດ້ກິນຢູ່ບໍ່ລະ? ກິນຫວານນີ້ລາວກິນຢູ່. ໝົກໜໍ່ໄມ້ໄດ໋ ມັນອ່ອນແຂ້ວເດ້ ຕຳໝຸ່ນໆ. ຈັກຊິເຮັດວິທີໃດກິນ. ແມ່ເຖົ້າຊິເມືອບ້ານມື້ໃດຊະແມ່ເຖົ້າ? ຈັກ ຈັ່ງວ່າ ຊິໄດ້ເມືອໄຖນາຢູ່ບໍ່? ວັນທິດນີ້ດອກ. ບາງເທື່ອກະເມືອເບິ່ງນາ. ນ້ຳມັນ ນ້ຳບໍ່ຫຼາຍ ນ້ຳບໍ່ຫຼາຍ ແລ້ວກະຢ່າງເຂົ້າໄຖ ແລ້ວກະຫວ່ານເອົາ. ອໍ ແຕ່ວ່າປະມານເດືອນໃດມາບັດນີ້ ເດືອນ 7 ເດືອນ 8 ເອີ ໄປຢູ່ດົນໄດ໋ ມາຢູ່ເດືອນ 7 ນີ້ແຫຼະ ຢ້ານລົມຍຸບໄປໄດ໋. ເອີ ລົມແຮງບໍ່ເຮີ້ຍ? ໄປແຕ່ວ່າ ວ້າ ລົມຍຸບໄປເດ້ ຂອງແມ່ກັນຍານະ ລົມຍຸບ ຂອງແມ່ກັນຍາ ບໍ່ ເປະນີ້ເປະ. ໂອ້ ໄມ້ໄຜ່ເດ້ ມັນບໍ່ດູດ. ຂອງແມ່ເຖົ້ານີ້ກະ ໄມ້ໄຜ່ຢູ່ ຄັນຫາຕອກເພີ່ມ ຕອກແນບແລ້ວກະ ບໍ່ ເຈົ້າມາແລ້ວເຈົ້າເຮັດແນວນີ້ ຫາເຫຼັກລວດເອົາມາມັດໃຫ້ລາວນີ້ ມັດໃສ່ກັບໄມ້ອັນນີ້ເຮົານີ້ ມັດແຈນັ້ນ ມັດແຈນັ້ນ. ມັນແຮງໄດ໋ ລົມໄດ໋. ເອົາເຫຼັກລວດມັດເອົາ ສອດໃສ່. ໂອ້ ລົມແຮງໄດ໋ແມ່ເຖົ້າ. ມັນນະຢ້ານ. ເອົາເຫຼັກລວດມາມັດເອົາ ແຕ່ວ່າເຮົາກໍບໍ່ໄດ້ມັດນ້ອຍດອກ ເຮົາມັດຫຼາຍໆ ມັດເໝິດໃນແຈມັນນີ້ ນີ້ ມັນຈັ່ງຢູ່ຂອງ ລົມມັນແຮງ ຫົວລົມອອກມາທາງພີ້. ຂອງອັນນັ້ນຈະບໍ່ລົງດອກເນາະ ຂອງແມ່ກຳຫັ້ນເນາະ. ເພິ່ນກໍຢາມາແລ້ວເດ້ແມ່ກຳ. ປອກໜໍ່ໄມ້ ເຮັດເມນູຫຍັງເດ້ຕອນສວຍນີ້ ແກງຫຼືໝົກ? ພໍ່ເຖົ້າລາວກໍຈ້ຳແຕ່ນ້ຳ ລາວກໍຫຍ້ຳຍາກພໍ່ເຖົ້າ. ຈ້ຳແຕ່ນ້ຳ ມັນໄດ້ຄຳໃຫ້ເຖົ້າມາກິນຄືກັນ. ແມ່ເຖົ້າຄຳກໍບ້ວຍໆໆແລ້ວເນາະ. ສູດນ້ຳ. ໃຜມາສົ່ງເພິ່ນ ເຮົາລືມຖາມ. ຍ່າງມາໃນວານ. ເອົ້າ ຍ່າງມາ ໂອ້ຍ ກົກກະບົກໃຫຍ່ເຫຼືອພາມເອົາໄວ້. ຂີ່ລົດໄຖບໍ່ ຄືບໍ່ຂຶ້ນລົດໄຖຊະ? ແລ້ວຖ້າຂ້ອຍໄປ ເອີ ໄປຊື້ອັນນັ້ນເດ້. ເອີ ຕອນມື້ເຊົ້າຫັ້ນ. ກໍແມ່ນນະ ກະຊື້ລະມາກະທັນຢູ່ ມາພັດ ຮອດແລ້ວ. ເຂົ້າເມືອເດີ ເຂົາຍັງຊິເອົາອອກມາໃຫ້ 9 ໂມງວ່າ. ໂອ້ ຈົນ 10 ໂມງແລ້ວຍັງບໍ່ມາ ຄ່ອຍມາຊື້ອັນ ເດ້ ຕົວຂວດໃໝ່ເດ້ນີ້. ຂວດໃໝ່ບໍ່ນີ້? ລວມທັງໝົດນັ້ນໄດ້ຈັກສອບກໍແມ່ເຖົ້າ? ໄດ້ ຈັກສອບລວມທັງໝົດ? ກະຫວ່າງ 50 ປາຍຫຼືວ່າ 60 ນີ້ແຫຼະ ເນາະ. ເຕົ້າໃຫຍ່ອີ່ຫຼີຊຸດນີ້ເນາະ. ຫາເງິນຈ້າງເຂົາໄຖນາບໍ່ແມ່ເຖົ້າ? ໄຖນາ ຊື້ນ້ຳມັນ. ຊື້ນ້ຳມັນ. ນ້ຳມັນພັດແພງທັງນັ້ນ. ໄດ້ຍິນເຂົາເວົ້າວ່ານ້ຳມັນລົງ ເຂົາບໍ່ລົງນະ ບ້ານນະ ໄດ້ເຂົາຂຶ້ນໄດ້ແລ້ວເຂົາບໍ່ລົງນະ. ມັນຢາກລົງລິດໜຶ່ງ 5000 ຢູ່ພີ້ກໍເຂົາຂາຍສ່ຳເກົ່າ ຢູ່ບ້ານພຸ້ນນະ. ມັນໄກບ້ານເດ້. ເຂົາຊື້ໄປຂາຍຕໍ່ ມັນໄກ ມັນກໍແພງ. ຄັນເຮົາມີກະຕຸກ ແລ້ວຊື້ໃສ່ກະຕຸກເມືອເລີຍ ໃສ່ລົດໄຖເມືອເລີຍ. ເອີ ໄຄເນາະແມ່ເຖົ້າ. ຊື້ເປັນລ້ານ. ປ້າ ຝົນຕົກແນວນີ້ຫົນທາງ. ຊື້ເມືອຄືພີ່ບ່າວໂຕຫັ້ນລັກໄປຂາຍ. ຂ້ອຍກໍໄປຊື້ເອົາເທື່ອລະພໍໄຖລະຢາ ພໍໄຖ. ຊື້ປີຫັ້ນມັນກະຕຸກບັກໃຫຍ່ໜຶ່ງ 20 ປາຍລິດ ກວ່າຫາຈົນເບິດແລ້ວ ເອົາໄປປ່ຽນຢາບ້າກິນ. ໂພດເນາະ. ອັນນີ້ລະເປັນຫ່ວງນຳຜູ້ເປັນບ້າຫັ້ນນະ ຈັ່ງ ຄັນໂທຖ້າຂ້ອຍລະໂກຍ ຖ້າຂ້ອຍໄປສອບຫຍັງເດ້ ຢູ່ນີ້ ກິນຫຍັງກໍກິນເນາະແມ່ເຖົ້າ ຢູ່ພີ້ເລີຍແຫຼະເນາະ. ຢູ່ນີ້ກໍຢູ່ ຂ້ອຍຄັກປານນັ້ນຢູ່ນີ້. ກິນອັນຢູ່ກໍບໍ່ໄດ້ອຶດ. ຄັນວ່າເພິ່ນວ່າຄັນມີໂອກາດນະ ຈັກໜ້ອຍຮອດໜ້າຝົນ ມັນແຮງຂອງກິນບໍ່ອຶດ ຈັກໜໍ່ໄມ້ ຈັກກົບ ຈັກຂຽດ ຈັກປູ ຈັກປາ ພໍ່ເຖົ້າລາວດຸ ເບິ່ງແຮລາວກໍມີ. ນຳເປັນບ້າເນາະ ໃຜຊິເອົາມານຳ ບໍ່ເອົາມາ ເຂົາບໍ່ເອົາໄປນຳເດີ ເຂົາຢ້ານລັກຂອງເຂົາ ບໍ່ໄດ້ ກໍບໍ່ເອົາໄປ. ຮູ້ເລື່ອງຢູ່ບໍ່ແລ້ວເວົ້ານະ? ຮູ້ ເວົ້າຮູ້ຈັກຢູ່ ບັດມັນບໍ່ກິນກໍເວົ້າກະຖືກຢູ່ ແອ່ນເຮົາກໍມາ ຈັກແຫຼະ ຄັນມາຢູ່ພັດວ່າບາງເທື່ອປ່ຽນແປງເດ້ ມາຢູ່ບ່ອນອື່ນຕ່າງຖິ່ນ. ຈັກແຫຼະ ມັນຕ່າງຖິ່ນມັນກະຢ້ານແຫຼະ ມັນບໍ່ຄືບ້ານໂຕເອງເດ້ ມາຢູ່ພີ້. ຈັກນິໄສ. ມາຢູ່ພີ້ບັດຕ່າງຖິ່ນ ບາງເທື່ອມັນຈົບມັນເຈືອນຳກໍມີ. ຈົບເຈືອ ໃຫ້ອັນ ຜູ້ແລໃຫ້ ເຮົາກໍມາແຈ້ງເພິ່ນ ແຈ້ງຫົວໜ້າໜ່ວຍ ແຈ້ງອັນນະໄວ້ ຄັນວ່າຊິມາຢູ່ ບາງເທື່ອເພິ່ນປ່ຽນເພິ່ນແປງແມ່ເຖົ້າເອີຍ. ໜັງສືນັ້ນ ໂຕຝຣັ່ງອັງກິດເປັນເບິດ ບໍ່ໄດ້ຢ້ານໂຕໜັງສືນະ. ມັນໄດ໋ ຂຽນໂຕຝຣັ່ງແລ້ວໄດ໋ຂຽນ. ໂຕໃດຝຣັ່ງໂຕດຽວນີ້ເຮັດບໍ່ ເປັນບໍ່ເພາະ ເຈົ້າອ່ານຫັ້ນແຫຼະ ເພາະບໍ່ໄດ້ ເພາະວ່າກູບໍ່ເປັນໂຕຝຣັ່ງອັງກິດລາວ. ເອີຍ ບາງເທື່ອມາຢູ່ຕ່າງຖິ່ນພັດຢ້ານກໍມີ ຢູ່ແຖວບ້ານແຖວຫຍັງ. ຫື? ຂ້ອຍໄປນຳແມ່ ບໍ່ໄດ້ ຢ່າໄປສໍ້ກູໄດ້. ບາງເທື່ອມາຕ່າງຖິ່ນຕ່າງຫຍັງ ໃຫ້ຜູ້ຫຼັກຜູ້ໃຫຍ່ ໃຫ້ເຖົ້າແກ່ນາຍໂຮມມາຝາກຝັງນຳເພິ່ນນີ້ແຫຼະ ໃຫ້ເພິ່ນເວົ້າໃຫ້. ບາງເທື່ອກໍປ່ຽນນຳກໍມີເດ້ແມ່ເຖົ້າ ບັດຊິດີນະ. ຄົນມັນຊິດີ ບາງເທື່ອມາເຮັດທານເຮັດຫຍັງຊ່ອຍ. ຂ້ອຍຢາກໄປນຳແມ່ ຂ້ອຍຢາກໄປ. ແມ່ນຢູ່ ມັນບໍ່ດີຢູ່ບ້ານ ບາງເທື່ອມາພີ້ມັນປ່ຽນແປງເລີຍກໍມີ. ລອງເອົາມາ ໃຫ້ມັນເຝົ້າ ໃຫ້ມັນເຝົ້າຕູບໃຫ້ ໃຫ້ມັນເບິ່ງເຮືອນໃຫ້ ມັນກໍບໍ່ກ້າລັກດອກ ບ່ອນຫັ້ນບ່ອນນີ້ ພໍດີເຂົາຈັບຫົວ ຕ່າງຖິ່ນຕ່າງຫຍັງກະ ແບບເອົາມາແລ້ວກະອັນພາມາລົງ. ບໍ່ແມ່ນສັດຫວາ ຊ່ຳນີ້ກໍບໍ່ແມ່ນດອກ ຊ່ຳນີ້ຊິກວ່ານີ້ຢູ່. ກວ່ານີ້ຢູ່. ກວ່ານີ້ບໍ່? ດີ ດີຢູ່ ຄົນກໍຄືບໍ່ແມ່ນຄົນ ມັນ ບາງເທື່ອ ມັນສູບຢາບ້າ. ບາງເທື່ອມັນແບບວ່າ ບາງເທື່ອມັນກໍຢາກເຊົາ ຢາກໄປນຳແມ່ ຢາກຫຍັງກະເຮັດຕູບໃຫ້ມັນຕ່າງຫາກ ໃຫ້ມັນນອນຢູ່ຕ່າງຫາກ. ມຶງໄປ ມຶງບໍ່ເຮັດ ມຶງບໍ່ສູບ ບໍ່ຢາບ້າຫຍັງ. ລູກແມ່ເຖົ້າເພິ່ນນັ້ນເນາະ. ບໍ່ແມ່ນຄົນຊິບ້ານະ. ຫາກປົກກະຕິດີຢູ່ ເວົ້າຈາຮູ້ເລື່ອງຢູ່ເນາະແມ່ເຖົ້າ. ເມືອພຸ້ນແຫຼະ ໄປເຮັດແນວບໍ່ດີແລ້ວ. ແບບມັນມີໝູ່ມີຄູ່ຢູ່ຜູ້ດຽວແດ່. ໝູ່ຊວນໄປນີ້ ມາຢູ່ພີ້ ໄປໃສກໍບໍ່ໄດ້ເດ້ຢູ່ພີ້. ມີແຕ່ໄປຕັດຟືນນຳພໍ່ນຳແມ່ຫັ້ນແຫຼະ. ແນວນັ້ນແຫຼະ ແມ່ເຖົ້າເອີຍ ເຮົາກໍອີ່ຕົນຢູ່ ກໍບາງເທື່ອມາພີ້ກໍເບິ່ງນຳກັນຫັ້ນແຫຼະ. ເຮົາກໍມາແຈ້ງຫົວໜ້າໜ່ວຍ ແຈ້ງຫຍັງໄວ້ ເພິ່ນກໍຊິບໍ່ເຮັດແນວບໍ່ດີດອກ ຢ້ານຖືກຈັບ. ມັນກໍຊິຢ້ານແຫຼະຄົນເນາະ ມັນມາຕ່າງຖິ່ນ. ເຮັດຕູບໃຫ້ມັນຢູ່ນີ້ ພໍໄດ້ຫາຍົກຟືນຍົກຫຍັງຊ່ອຍເຈົ້າຫັ້ນແຫຼະ. ໂອ້ຍ ເຮັດວຽກ ບໍ່ດີ ເຮົາກໍວ່າບໍ່ດີເນາະ ລູກບໍ່ດີກັນເນາະແມ່ເຖົ້າ. ບໍ່ ເຮົາກໍບໍ່ໄດ້ປິດໄດ້ບັງ. ບາງເທື່ອມາຢູ່ພີ້ ເບິ່ງເຮືອນໃຫ້ອ້າຍແດ່ເດີ ໃຫ້ມັນໄປຈອບເຮືອນຈອບຊານໃຫ້. ສົມມຸດເຈົ້າເມືອບ້ານນະ ເຈົ້າກໍໃຫ້ມັນນອນຢູ່ຕູບ ໃຫ້ມັນເຝົ້າຕູບໃຫ້. ນອນຢູ່ນີ້ກໍຕຽງມັນກໍນອນຢູ່ຫ້ອງຕົວນັ້ນ ແຕ່ຂ້ອຍກໍນອນຫ້ອງຕົວນີ້. ໄດ້ຢູ່ ບອກເຈະ ບອກໄດ້ເດ້. ກໍມັນກໍເປັນບ້າຢານີ້ແຫຼະ ກໍມັນບໍ່ແມ່ນມັນຊິຫຼົງສະຕິສະຕາມ ເພາະວ່າມັນຢາກໄດ້ເງິນໄປຊື້ຫັ້ນນະ. ພໍ່ແມ່ ຫົດນ້ຳໃສ່ຫຼາຍໆ ຄັນມັນຫິວຢາ. ພໍ່ແມ່ເງິນນັ້ນແຫຼະ ໄອ້ຕົນເນາະ. ລາງເທື່ອຈະຕົນກໍເອົາໃຫ້ ຂ້ອຍກໍລາງເທື່ອກໍຂ້ອຍດ່າ ມຶງຢ່າໜີ ໜີແຕ່ກູ ແມ່ບັກໂຄງບັກຫາຈະມາເຕະ ມຶງຊິມາຂໍເງິນນຳກູ ບໍ່ມີປັນຍາຫາບໍ. ມັນໄປເທົ່າໃດ ໄປຮັບຈ້າງຢູ່ວຽງ ມັນກໍໄປໄດ້ ສີ່ເທື່ອຫ້າເທື່ອໄປໄດ້. ຫາຍັງໄປໄດ້ມາໄດ້ຢູ່ ສະແດງວ່າ ໄປໄດ້ແລ້ວ ມັນກໍແນ່ ບໍ່ແມ່ນມັນ ບ້າດຽວນະ. ຄົນກໍຈົບເຈືອຢູ່ ຟັງເວົ້າກໍຍັງພໍແຕ່ອັນນັ້ນຊື່ໆ. ຈັກແລ້ວ ບາງເທື່ອມັນຢາກວ່າ ຂໍມານຳເຈົ້າ ບາງເທື່ອມັນຢາກເລີກກໍມີ. ມີບ່ອນເຮັດງານກໍຂ້ອຍຢາກເຮັດແມ່. ຂ້ອຍຢາກໄປເຮັດແມ່. ກູຢາກໄປເຮັດງານ ກູຢ້ານມຶງບໍ່ເຮັດຈັກເທື່ອ. ເຮັດງານກໍເຮັດ ຕັດຟືນ ອັນຕັດຟືນຊ່ອຍເຈົ້າ ຍົກຟືນຍົກຫຍັງກໍໄດ້ແຫຼະແມ່ເຖົ້າເອີຍ. ໄດ້ ພໍໄດ້ກິນ. ເອົາມາເດີ ລອງເອົາມາຢູ່ເບິ່ງເດີ. ເຈົ້າກໍຖາມ ຄັນເມື່ອເຈົ້າຢາກເລີກບໍ່ລູກ ພຸ້ນ ແລ້ວກໍບໍ່ໄດ້ໄປໃສໃດ. ບໍ່ໄດ້ໄປໃສແມ່. ຢ່າບ້າຢ່າບອກໄອ້ນ້ອງ. ບໍ່ມີໃດຫວາ. ມີແຕ່ເຮັດວຽກຊ່ອຍແມ່ຊ່ອຍພໍ່ ແລະຕັດຟືນ ແລ້ວເພິ່ນຈັບຫົວ. ຢ້ານແຕ່ມັນ ແລ້ວເຈົ້າກໍເວົ້າວ່າພໍ່ແມ່ກໍທຸກຍາກ. ຈັກຢູ່ ໃຫ້ຢູ່ກໍເຮັດ ເຮັດແລ້ງເຮັດງ່າຍໄດ໋ ເຮັດໜຶ້ງເຂົ້າ. ບໍ່ ເຮົາຢ້ານມາພີ້ແລ້ວມັນຊິບໍ່ປາກບໍ່ຫຍັງ ມັນຢ້ານ. ຄົນແບບນີ້ແຫຼະຢ້ານ ຄັນໄປຢູ່ທາງອື່ນ. ເອົາໄປກະ ໄດ້ຍ້ອນຢູ່. ໄດ້ຍ້ອນຫັ້ນແຫຼະ ເຮັດກິນເຮັດຢາກ ເອົາເມືອກໍເຮັດ. ໜຶ້ງເຂົ້າກະ ຄັນມັນບໍ່ໄດ້ເປັນບ້າພຸ້ນກະດອກນາ ບໍ່ໄດ້ຊ່ຳນີ້ນາ. ອັນນີ້ເປັນແຮງ. ແລ້ວກະລາງເທື່ອກໍຖາມແມ່ ເຈົ້າໜຶ້ງມາແຕ່ນາບໍ່ເຂົ້າ. ແນ່ ກໍເວົ້າຖາມຄືຄົນປົກກະຕິນີ້. ມັນແອ່ນ ຄົນກໍຄຳແອ່ນ ແອ່ນເຈົ້າກໍຕາບໍ່ຄົນມາແອ່ນມາລັກມາລອຍ. ທຳອິດນະຂໍມານຳບໍ່ແມ່ເຖົ້າ? ຂໍ ລູກເຈົ້ານະ. ເອົາມາລອງເບິ່ງແມ່ເຖົ້າ ພໍໄດ້ເບິ່ງອັນເຮືອນເບິ່ງຊານໃຫ້ນຳ. ຢ່າເດີ ກູໜຶ້ງມາແຕ່ນາ ມັນກໍຢ່າ. ເອົາໄດ້ອັນກິນ. ບາງເທື່ອຢາກປ່ຽນແປງກໍມີເດ້ຄົນເຮົານະ. ມັນມາຖືກບ່ອນໃໝ່ຫັ້ນນະ. ບໍ່ກິນໄດ້ ບໍ່ກິນກົບ ບໍ່ກິນຂຽດໄດ້ ກິນໜໍ່ໄມ້ນີ້ ກິນໜໍ່ໄມ້ ກົບຂຽດນີ້. ເຮົາໄດ້ຫຍັງເຮົາກໍຊິມາແບ່ງໃຫ້ກິນ. ຄົນເດ້ ຄວາມຈົບເຈືອເດ້ຄົນ ເຂົາຮຽນ ເຂົາຈົບມາແຕ່ບວດແຕ່ນ້ອຍພຸ້ນ ແລ້ວກໍຮຽນຈົບມາແຕ່ເມືອງໄທພຸ້ນນະ. ອັນນັ້ນລູກຊາຍເຈົ້ານີ້ໃດ໋. ຈົບມາແຕ່ເມືອງໄທ ບໍ່ມີບ່ອນຮຽນເດ້ ແລ້ວເຂົາວ່າຊິສົ່ງໄປສະຫະລັດ ແລ້ວກະ ອັນບັດເຂົາສືບເບິ່ງລະວ່າຄົນລາວ ເຂົາລະຢ່າລະສິກ ມັນບໍ່ມີບ່ອນຮຽນລະ ຮຽນຈົບເບິດລະໃດ໋. ຮຽນຢູ່ເມືອງໄທ ເອົາໄປຝາກອາຈານຈັນລາຢູ່ບ້ານໂຄກສົ່ງ ຢູ່ອັນ ບ້ານໂຄກ ເສຍແຕ່ແນວດຽວນີ້ ທິດບ້ານໂຄກກົງນີ້ນະ ລອງທິດບ້ານໂຄກກົງ ມຸກດາຫານນີ້ເນາະ. ເອົາ ລອງມາຢູ່ເບິ່ງແມ່ເຖົ້າເອີຍ ມາຊ່ອຍວຽກຊ່ອຍງານ ບາງເທື່ອມາຕ່າງຖິ່ນເຮົາ ເຂົາບໍ່ກ້າດອກ ຊິວ່າມາເຮັດນັ້ນເຮັດນີ້. ເພາະເຂດນີ້ເຂົາ ອັນ ຄັນບໍ່ອີ່ຫຼີຢູ່ບໍ່ໄດ້ເດ້ ເພິ່ນຈັບເດ້ ມີແຕ່ບອກເຂົາແນວນັ້ນ. ເອົາຊື້ຫືດຊື້ຢາ ມັນລອບເບິ່ງແບບນີ້ ມັນບອກແລ້ວ ມັນຫຼຽວເບິ່ງແບບນີ້ໄດ໋ ມັນກໍບອກກິນແນວນັ້ນແນວນີ້ນະແມ່ ຢາອັນນັ້ນ. ເອົາຊື້ຢາຊື້ຫຍັງມາ ມັນກໍພໍແຕ່ມັນລອບເບິ່ງແບບນີ້ ມັນກໍເວົ້າເລີຍ ມັນໃຫ້ກິນກ່ອນເຂົ້າບໍ່ ຫຼືມັນກິນ ໃຫ້ກິນຫຼັງອາຫານ ກ່ອນອາຫານ ມັນບອກແລ້ວໄດ໋. ແມ່ເຈົ້າກິນກ່ອນເຂົ້າ ລາງອັນກໍວ່າ ກິນເຂົ້າກໍຈະກິນແມ່ ເທົ່ານັ້ນເທົ່ານີ້ ມັນລອບເບິ່ງແລ້ວຮູ້ຈັກໂລດໜັງສືຫະ ບໍ່ໄດ້ຫາຈີ້ຫາຫຍັງ. ເປັນໜັງສືຫະ ເປັນ ໂອ້ ໂຮງຮຽນເປັນເຄີຍບວດເນາະ ໃຫ້ຫຼົງຜິດໜ້ອຍໜຶ່ງຫັ້ນນະແມ່ເຖົ້າ. ມາຫຼົງ ຫຼົງຜິດໜ້ອຍໜຶ່ງ. ມື້ຕຳບິດມາ ມາຕຳບິດມາ ແລ້ວກໍໄຖໄຮ່ໄຖນາ ພາແມ່ເຮັດໄຮ່ເຮັດນາ. ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ແມ່ເຖົ້າແກ້ວ ພໍ່ເຖົ້າຄູນເນາະ ແມ່ນ້ອງໂຕໂນ່. ໂດຍມາຮອດນີ້ຂໍຂອບບຸນຂອບຄຸນອີກຄັ້ງໜຶ່ງເນາະ ຂໍໃຫ້ພໍ່ແມ່ FC ຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງເນາະ ໄປໃສມາໃສຕະຫຼອດປອດໄພ. ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳເນາະ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ. ເພາະອີ່ຕູ ເຂົາວ່າແນ່.